ກົວໆຢູ່ອັນນີ້ເນາະ ເຮັດຈັ່ງເດ້ອັນນີ້ ຕົ້ມນ້ຳບໍ່ ຄືຫຸງເຂົ້າບໍ່ອັນນີ້. ສະບາຍດີບໍ່ຊິງ? ສະບາຍດີ. ໂດຍ ເຮັດຫຍັງອັນນີ້? ຕົ້ມໝໍ້ຫຍັງອັນນີ້? ໂອ້ ວ່າຊິຕົ້ມນ້ຳຈົກ. ຕົ້ມນ້ຳບໍ່? ຕົ້ມນ້ຳເຮັດຫຍັງອັນນີ້? ຫຸງຈົກບໍ່? ຕົ້ມນ້ຳຈົກ. ຍັງກິນຈົກຢູ່? ແມ່ນ. ບໍ່ໄດ້ຫຸງເຂົ້າກິນບໍ່? ກຳລັງຊິຕົ້ມນ້ຳ. ເພິ່ນວ່າເປັນແນວໃດ? ເພິ່ນຖາມເບິ່ງຢູ່ບໍ່ເລື່ອງທີ່ເລື່ອງທາງແລ້ວນະ ເປັນຈັ່ງໃດ ຕັດສິນໃຈໄດ້ແລ້ວບໍ່ເລື່ອງທີ່? ກໍເລືອກເອົາຕົວທາງນີ້ນະ. ຍັງເອົາຕົວນີ້ຄືເກົ່າແມ່ນບໍ່? ຍັງບໍ່ປ່ຽນໃຈເນາະ. ສົມມຸດວ່າຜູ້ໃຫຍ່ເພິ່ນຢາກໃຫ້ໄປຢູ່ດິນພຸ້ນໄດ້ຊະ ເຈົ້າຊິວ່າຈັ່ງໃດ? ສົມມຸດວ່າເພິ່ນຢາກຊື້ໃຫ້ຢູ່ພຸ້ນຫັ້ນນະເນາະ. ກໍມັນໄກ. ມັນໄກບໍ່? ແມ່ນ. ແບບວ່າຄວາມຄຸ້ນເຄີຍນະ ຄືເຮົາຄຸ້ນເຄີຍທາງນີ້ເນາະ. ແມ່ນ. ເຖິງເຮົາກໍບັດມື້ຊື້ດີ ເຮົາຂໍເພິ່ນອີກບໍ່ໄດ້ບໍ່ເນາະ ໃຫ້ເພີ່ມເປັນ 20 ຄູນ 20 ຊະເນາະ. ຍຸງຫຼາຍພີ່ນ້ອງເອີຍເນາະ ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ ປະມານຕອນນີ້ກໍເປັນເວລາ 5 ໂມງປາຍພີ່ນ້ອງເອີຍເນາະ ຊິຮອດ 6 ໂມງກໍຍັງເວັນຢູ່ເດ້ພີ່ນ້ອງເອີຍເນາະ ຊ່ວງຍາມໄຮ່ຍາມນານີ້ ນານຄ່ຳແຈ້ງໄວ ພີ່ນ້ອງເອີຍເນາະ ເພາະວ່າເພິ່ນປັບສະພາບໃສ່ໃຫ້ກັບຄົນເຮັດວຽກເຮັດງານ ດຳໄຮ່ດຳນາເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນມື້ນີ້ເນາະ ເປີດພາບມາກະຢູ່ທີ່ພັກທີ່ເຊົາຂອງທາງບ່າວສິງເພິ່ນຄືເກົ່າພີ່ນ້ອງເອີຍເນາະ. ຊ່ວງຕອນແລງໆ ແວະວຽນເຂົ້າມາຫາທາງບ່າວສິງເພິ່ນເນາະ ຫຼັງຈາກອອກມາແຕ່ຫາທາງພໍ່ຕູ້ພາຍພີ່ນ້ອງເອີຍເນາະ ໄປແຈ້ງເລື່ອງຫ້ອງນ້ຳຫ້ອງໃນເພິ່ນນັ້ນແຫຼະ ເພິ່ນກະດີອົກດີໃຈເນາະ ທີ່ຊິໄປເຮັດຫ້ອງນ້ຳໃຫ້ເພິ່ນພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເອີຍເນາະ ຈັ່ງໃດກະ ມື້ນີ້ກະເຮົາບ່າວແສນນີ້ຊິມາຖາມເບິ່ງເລື່ອງບ່າວສິງເນາະ. ເມື່ອວານນີ້ພາເພິ່ນໄປເບິ່ງທີ່ເບິ່ງທາງພີ່ນ້ອງເອີຍເນາະ ເພິ່ນວ່າສ່ວນໂຕເພິ່ນນະ ເພິ່ນມັກທາງນີ້ພີ່ນ້ອງເອີຍເນາະ ເພິ່ນມັກດິນທີ່ວ່າບ່າວແສນພາໄປເບິ່ງໂຕຮອບແລກຫັ້ນພີ່ນ້ອງເອີຍເນາະ. ແຕ່ວ່າດິນໂຕນັ້ນນະ ມັນກະມີ ກະຂໍ້ດີຫຼາຍຢ່າງຢູ່ໂຕນັ້ນນະເນາະ. ຂໍ້ບໍ່ດີກໍຄືທາງບ່າວສິງເພິ່ນບໍ່ຢາກໄປຢູ່ຫັ້ນເນາະ ຄືເລື່ອງດິນ ເລື່ອງທີ່ດິນຕອນນັ້ນນະແມ່ນມີໄຟເນາະ ແລ້ວກະໄດ້ກວ້າງ ພີ່ນ້ອງເອີຍເນາະ. ທາງ ຄືຊິແມ່ນທາງສາວບຸນພີ່ນ້ອງເອີຍເນາະ. ເພິ່ນພາກັນມາແຕ່ທາງໃດເດ້ພີ່ນ້ອງເອີຍເນາະ. ເພິ່ນມາແຕ່ໃສບຸນີ້ເນາະ. ດິນຕົວນັ້ນນະໄດ້ກວ້າງພີ່ນ້ອງເອີຍເນາະ ດິນຕົວນັ້ນນະໄດ້ກວ້າງ ແຕ່ວ່າເພິ່ນບັດບໍ່ມັກບາດນີ້ພີ່ນ້ອງເອີຍເນາະ. ເພິ່ນວ່າຄືຄວາມຊິນເຄີຍຫັ້ນນະພີ່ນ້ອງເອີຍເນາະ ຄວາມຊິນເຄີຍຂອງທາງບ່າວສິງເພິ່ນນີ້ ຈະອັນຄຸ້ນເຄີຍຢູ່ທາງນັ້ນທາງນີ້ຫຼາຍກວ່າພີ່ນ້ອງເອີຍເນາະ. ແຕ່ວ່າຢູ່ທາງນັ້ນນະ ເພິ່ນບໍ່ຄຸ້ນເຄີຍ ແລ້ວກະບໍ່ມີຜູ້ໃດຮູ້ເພິ່ນພີ່ນ້ອງເອີຍ. ເຫດຜົນຂອງບ່າວສິງເນາະ ຄືຢູ່ທາງພຸ້ນນະ ອັນໜຶ່ງມາມັນໄກ ແລ້ວກະບວກກັບບໍ່ຮູ້ໃຜ ບໍ່ມີຄົນຮູ້ຈັກເພິ່ນພີ່ນ້ອງເອີຍເນາະ. ຄືຂໍ້ດີທາງນີ້ນະ ເພິ່ນຮູ້ຈັກຄົນຫຼາຍ ສ່ວນຫຼາຍເພິ່ນກະຈະໃຊ້ຊີວິດ ຫຼືວ່າຄຸ້ນເຄີຍຄວາມຊິນຢູ່ກັບທາງນີ້ເນາະ. ສາເຫດຂອງທາງບ່າວສິງພີ່ນ້ອງເອີຍ ກະບໍ່ຕິບໍ່ວ່າກັນໂຕນີ້ເນາະ. ຄືເລື່ອງທີ່ທາງເພິ່ນຢູ່ນີ້ກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ກະອັນນີ້ຖາມຕາມທີ່ວ່າເພິ່ນບອກເມື່ອວານນີ້ເນາະ. ໂອ້ຍ ເວົ້າຫຍັງກໍບໍ່ເປັນຂໍ້ເປັນຄວາມພີ່ນ້ອງເອີຍ ຍຸງ ໂອ້ຍເນາະ ແຮ່ງໃກ້ປ່າໃກ້ຫຼອນຢູ່ພີ່ນ້ອງເອີຍ ມັນໂດນຍຸງມາຂັດຈັງຫວະເວົ້າຢູ່ນີ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ທັງນີ້ທັງນັ້ນກະບໍ່ຕິບໍ່ວ່າກັນ ຖ້າລອງໄປຖາມເບິ່ງເພິ່ນອີກເທື່ອໜຶ່ງເນາະ ວ່າເພິ່ນຊິຢືນຢັນແບບໃດ ພີ່ນ້ອງເອີຍ. ໃນໃຈເຮົາກະຢາກໃຫ້ໄປຢູ່ພຸ້ນແຫຼະເນາະ ແຕ່ວ່າຖ້າວ່າຈັ່ງໃດເພິ່ນກະບໍ່ຍອມໄປ ເຮົາກະບັງຄັບຈິດໃຈເພິ່ນບໍ່ໄດ້ ພີ່ນ້ອງເອີຍເນາະ. ຖ້າວ່າເຮົາຊື້ ສົມມຸດນີ້ ເຮົາຄືບ່າວແສນນີ້ຕັດສິນໃຈວ່າ ໄປຊື້ໃຫ້ເພິ່ນຢູ່ພຸ້ນໄດ້ ແຕ່ວ່າມັນແບບຊິເປັນການແບບບັງຄັບເພິ່ນໄປຊີ້ນະ ເພິ່ນບໍ່ຢາກໄປຢູ່ແຫຼະ. ສົມມຸດວ່າເຮົາຊິ ເພິ່ນບໍ່ຢາກ ໃນເມື່ອເພິ່ນບໍ່ຢາກໄດ້ຊີ້ນະ ພີ່ນ້ອງເອີຍເນາະ ເຮົາຊິໄປຊື້ໃຫ້ເພິ່ນຢູ່ຫັ້ນກະຢ້ານເພິ່ນບໍ່ຢາກຢູ່ເນາະ ຢ້ານຊື້ໃຫ້ແລ້ວບັດບໍ່ໄປຢູ່ຊີ້ນະ ພີ່ນ້ອງ ຢ້ານເປັນແບບນັ້ນເນາະ. ເອົາ ຈັ່ງໃດກະລໍເບິ່ງລໍຊົມນຳກັນ ພີ່ນ້ອງເອີຍເນາະ ກະຫຼາຍທ່ານຢູ່ເດ້ເນາະ ມີແຕ່ວ່າທາງ FC ເນາະ ມີຄວາມຄິດຄວາມເຫັນແນວໃດກະຄອມເມັນເຂົ້າມາ ພີ່ນ້ອງເອີຍ ລະຫວ່າງທີ່ໂຕນັ້ນກັບທີ່ໂຕນີ້ນີ້ ຊິຊື້ໃຫ້ເພິ່ນຢູ່ໃສເນາະ. ເຮົາກະຂໍຄວາມຄິດເຫັນຈາກທາງ FC ນຳ ພີ່ນ້ອງເອີຍເນາະ. ກະມີຫຼາຍ FC ຄອມເມັນເຂົ້າມາຢູ່ວ່າ ເພິ່ນບໍ່ຢາກຢູ່ບ່າວແສນວ່າຊັ້ນ ກະຊື້ໃຫ້ລາວໂຕທີ່ວ່າລາວເລືອກນີ້ແຫຼະວ່າຊັ້ນນະ. ກະມີຫຼາຍທ່ານຢູ່ ເພິ່ນຄອມເມັນເຂົ້າມາ ເພິ່ນກະເຫັນດີທາງນີ້ນຳແດ່ ແຕ່ວ່າທີ່ເພິ່ນບໍ່ຢາກຢູ່ນະ ຖ້າເຮົາຊື້ໄປແລ້ວຢ້ານເພິ່ນບໍ່ຢູ່ຊີ້ນະ ພີ່ນ້ອງເອີຍເນາະ. ໄປ ດຽວເຮົາໄປຖາມເພິ່ນນຳກັນ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ມືດຟ້າມືດຝົນມາແລ້ວ ພີ່ນ້ອງເອີຍເນາະ ມືດຄ່ຳລຳແດດມາແລ້ວ ພີ່ນ້ອງເອີຍ. ບັນຍາກາດຕອນແລງໆເດີ ພີ່ນ້ອງເດີເນາະ. ໂອ້ ອ້ອຍເພິ່ນກະແຮງງາມຕື່ມບັດນີ້ ພີ່ນ້ອງເອີຍເນາະ. ຊ່ວງບັນຍາກາດຍາມແລງໆຊີ້ບັດແຮງງາມ ພີ່ນ້ອງເອີຍ ອ້ອຍເພິ່ນເນາະ. ໂອ້ ແຕ່ນັ້ນມີຝົນຕົກເລີຍ ພີ່ນ້ອງເອີຍ ມີສາຍລຸ້ງເນາະທາງນັ້ນ. ໂອ້ ຍຸງນີ້ເອົາຈົນບໍ່ຢູ່ ພີ່ນ້ອງເອີຍເນາະ. ຍຸງນີ້ໂພດວ່າ ຂະໜາດເຮົາຕີງບຶນບັນບຶນບັນຢູ່ ກໍຍັງໃສ່ປົກເປັກປົກເປັກເນາະ ຂະໜາດນີ້ເດ ພີ່ນ້ອງເອີຍ. ໂອ້ໂທ້ ມາມື້ນີ້ຜ້າຕັງເພິ່ນເອົາລົງຈົນເບິດເລີຍເນາະ ເບິ່ງແດ່. ໂອ້ ທາງນີ້ກໍເອົາລົງ ຄວບຄຸມໄປເບິດເລີຍ ພີ່ນ້ອງເອີຍເນາະ. ຄວບຄຸມໄປເບິດເລີຍອັນນີ້ເນາະ. ມື້ນັ້ນທາງບ່າວແສນກໍດຶງຕຶງນະ ດຶງໃຫ້ເພິ່ນໃໝ່ນັ້ນແຫຼະ ພີ່ນ້ອງເອີຍເນາະ. ດຶງໃຫ້ມັນຕຶງວ່າ ດຶງໃຫ້ມັນຕຶງ ມັນເຄັ່ງ ເພາະວ່າຖ້າປະ ຖ້າເຮົາບໍ່ດຶງມັນເຄັ່ງ ມັນກະ ນ້ຳມັນບໍ່ໄຫຼ ພີ່ນ້ອງເອີຍເນາະ. ໂອ້ ຜ້າຕາງເພິ່ນເອົາລົງຮອບເບິດເລີຍ. ໂອ້ ຄວັນກະດຸກ ໂອ້ຍ ຄວັນກະດຸກກຸກົວຢູ່ອັນນີ້ເນາະ. ເຮັດຈັ່ງໃດອັນນີ້ ຕົ້ມນ້ຳບໍ່ ຄືຫຸງເຂົ້າບໍ່ອັນນີ້? ສະບາຍດີບ່າວສິງ. ສະບາຍດີ. ໂດຍ ເອົາ ເຮັດຫຍັງອັນນີ້? ຕົ້ມໝໍ້ຫຍັງອັນນີ້? ໂອ້ ວ່າຊິຕົ້ມນ້ຳຈົກ. ຕົ້ມນ້ຳບໍ່? ຕົ້ມນ້ຳເຮັດຫຍັງອັນນີ້? ຈົກບໍ່? ຕົ້ມນ້ຳຈົກ. ຍັງກິນຈົກຢູ່? ແມ່ນ. ບໍ່ໄດ້ຫຸງເຂົ້າກິນບໍ່? ກຳລັງຊິຕົ້ມນ້ຳ ພີ່ນ້ອງເອີຍເນາະ ກຳລັງຊິຕົ້ມນ້ຳມັນຈົກ. ເບິດແລ້ວບໍ່ຈົກເຈົ້າ? ກະຍັງສອງປ໋ອງ. ຍັງສອງປ໋ອງ. ແມ່ນ. ຍັງສອງປ໋ອງ ສະແດງວ່າກິນອີກ ກິນເທື່ອຈັກປ໋ອງ? ກິນເທື່ອສອງ. ກິນເທື່ອສອງເລີຍ. ແມ່ນ. ແຕ່ວ່າຕອນເຊົ້າບໍ່ມີເດ້ເນາະ. ເບິດໄດ້ຕອນເຊົ້າເນາະ. ແມ່ນ. ຫຸງເຂົ້າກິນກ່ອນນັ້ນແຫຼະເດີ ຫຸງເຂົ້າກະກິນນັ້ນຢູ່ລະວ່າ ຫຸງເຂົ້າກິນກ່ອນ. ດຽວມາ ເຂົ້າມາມື້ໃໝ່ ດຽວຊິຊື້ມາໃຫ້. ເປັນຈັ່ງໃດ ກິນຫືກິນຢາ ໃກ້ຈະເບິດແລ້ວບໍ່? ຍັງ. ຍັງບໍ່ທັນໄດ້ເບິດບໍ່? ແມ່ນ. ຍັງຫຼາຍເຕີບບໍ່ເນາະ? ກິນຕາມເວລາຢູ່ບໍ່? ກິນຕາມເວລາ. ກິນຕາມເວລາຢູ່ເນາະ. ໄຄແນ່ຢູ່ບໍ່ ອາການເປັນແນວໃດ? ກະໄຄແນ່. ໄຄແນ່ບໍ່? ຮູ້ສຶກແນວໃດແນ່ຕອນນີ້? ຍັງເຈັບຢູ່ບໍ່ ຫຼືວ່າບໍ່ເຈັບ? ເຈັບຫຼືບໍ່ເຈັບ? ກໍບໍ່ເຈັບປານໃດ. ບໍ່ເຈັບບໍ່? ແມ່ນ. ດີກວ່າເກົ່າຫຼາຍແມ່ນບໍ່? ແມ່ນໆ. ຕ່າງຈາກຕອນນັ້ນບໍ່? ແມ່ນ. ຕອນທີ່ເຮົາໄປຫາໝໍກັບທີ່ວ່າເຮົາບໍ່ໄປຫາໝໍນີ້ຕ່າງກັນຢູ່ເນາະ. ແມ່ນ. ກໍຖືວ່າຫຼຸດຜ່ອນລົງເນາະ. ພະຍາຍາມກິນເຂົ້າຫັ້ນແຫຼະນ້ອງເອີຍ ຄືໝໍເພິ່ນແນະນຳບອກເຈົ້າຫັ້ນແຫຼະ. ກິນເຂົ້າໃຫ້ເປັນເວລາ ມັນຈັ່ງບໍ່ແພ້ກະເພາະເຮົາ. ຄັນກະເພາະຊອດນີ້ ໂອ້ຍ ປົວຍາກເດ້. ເງິນຄຳເຮົາກໍບໍ່ມີ ຈັກຊິເຮັດແນວໃດແລ້ວ. ຄັນວ່າມັນຊອດມາເປັນແຮງ ພີ່ນ້ອງເອີຍ. ນ້ຳເດ້ ຍັງບໍ່? ຍັງຢູ່ ຕົງນີ້ຍັງເຕັມເລີຍເນາະ. ຊັ້ນວ່າຍຸງຫຼາຍດີເນາະ. ອໍ ຍຸງສຸດຍອດດີພີ່ນ້ອງເອີຍ. ເຈົ້າມັນກໍກິນຢູ່ບໍ່? ກໍກັດຢູ່ເດ້. ຈັບຢູ່ບໍ່? ແມ່ນ. ມາເບິ່ງຢູ່ ອັນນັ້ນນະ ຈູດຢູ່ຫະ. ນີ້ມາຈູດໃສ່ຢູ່ນີ້ ພໍມັນພະນີ້. ຈູດຢູ່ນີ້. ມີໃຜມາຫາເຈົ້າແດ່ມື້ນີ້ນ້ອງ? ກະສາວບຸນບ້ານນາລະ. ສາວບຸນບ້ານນາບໍ່? ແມ່ນ. ເພິ່ນເມືອແລ້ວເນາະ? ແມ່ນ. ເພິ່ນມາຖາມເຈົ້າແນວໃດ? ເພິ່ນຊື້ອັນນັ້ນມາສົ່ງໃຫ້. ຊື້ຫຍັງນະ? ສະປອນເຊີ. ຊື້ສະປອນເຊີ? ແມ່ນ. ເພິ່ນຊື້ສະປອນເຊີມາຕ້ອນບໍ່? ແມ່ນ. ໂດຍ ໂດຍ ໂດຍ. ເປັນພວກມາມ່າ ປາກະປ໋ອງ ເຂົ້ານ້ຳຈ້ຳປາ ຄືພວກໄຂ່ຍັງຢູ່ບໍ່? ກະໄຂ່ກະຍັງຢູ່. ໄຂ່ກະຍັງຢູ່ບໍ່? ແມ່ນ. ພີ່ນ້ອງເອີຍເນາະ ມາຢ້ຽມເບິ່ງກ່ອນວ່າເປັນແນວໃດ. ເພິ່ນຖາມເບິ່ງຢູ່ບໍ່ເລື່ອງທີ່ເລື່ອງທາງແລ້ວນະ ເປັນຈັ່ງໃດ ຕັດສິນໃຈໄດ້ແລ້ວບໍ່ເລື່ອງທີ່? ກະເລືອກເອົາຕົວທາງນີ້ນະ. ຍັງເອົາຕົວນີ້ຄືເກົ່າແມ່ນບໍ່? ຍັງບໍ່ປ່ຽນໃຈເນາະ. ສົມມຸດວ່າຜູ້ໃຫຍ່ເພິ່ນຢາກໃຫ້ໄປຢູ່ດິນພຸ້ນໄດ້ຊະ ເຈົ້າຊິວ່າຈັ່ງໃດ? ສົມມຸດວ່າເພິ່ນຢາກຊື້ໃຫ້ຢູ່ພຸ້ນຫັ້ນນະເນາະ. ກະມັນໄກ. ມັນໄກບໍ່? ແມ່ນ. ແບບວ່າຄວາມຄຸ້ນເຄີຍນະ ຄືເຮົາຄຸ້ນເຄີຍທາງນີ້ເນາະ. ແມ່ນ. ເຖິງເຮົາກະບັດມື້ຊື້ດີ ເຮົາຂໍເພິ່ນອີກບໍ່ໄດ້ບໍ່ເນາະ ໃຫ້ເພີ່ມເປັນ 20 ຄູນ 20 ຊະເນາະ. ຢູ່ຫັ້ນ ແບບວ່າຢູ່ທາງນັ້ນນະ ຖ້າວ່າຊິເອົາຢູ່ຫັ້ນດີ ເຮົາກໍຂໍເພິ່ນອີກບໍ່ໄດ້ບໍ່ນະ ໃຫ້ມັນຮອດ ໃຫ້ມັນໄດ້ 20 ຄູນ 20 ຊະເນາະ. ເພາະວ່າຢູ່ຫັ້ນກະ 30 ຄູນ 30 ກໍຍັງໄດ້ຮອດນັ້ນ ກໍຍັງ 50,000 ຄືເກົ່າຫັ້ນນະ. ຖືວ່າທາງນ້ອງເພິ່ນຍັງຢືນຢັນຄຳເກົ່າ ພີ່ນ້ອງເອີຍເນາະ ວ່າຢາກໄດ້ທີ່ໂຕນີ້ຢູ່ໃກ້ນີ້ເນາະນ້ອງເນາະ. ແມ່ນ. ສ່ວນຫຼາຍເຈົ້າໜ້າຈະຄຸ້ນເຄີຍ ຫຼືວ່າຄວາມຊິນເຄີຍຢູ່ທາງນີ້ຫຼາຍກວ່າເນາະ. ແມ່ນໆ. ອັນນີ້ກໍເຂົ້າໃຈທາງນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ເຮົາມີຄວາມຜູກພັນຢູ່ໝ່ອງໃດ ເຮົາກໍຊິຄຸ້ນເຄີຍຢູ່ກັບໝ່ອງນັ້ນເນາະ. ຖ້າວ່າມີການຍົກຍ້າຍໄປບ້ານອື່ນເມືອງໄກນີ້ ມັນກໍຊິຍາກຢູ່ເນາະ. ແມ່ນລະ. ເພິ່ນຊິຄຸ້ນເຄີຍກວ່າ ໜຶ່ງມາກະກັບເຈົ້າຂອງທີ່ກະຮູ້ກັນເນາະ. ແມ່ນ. ຮູ້ຈັກກັນກັບບ່າວສິງນີ້ ພີ່ນ້ອງເອີຍເນາະ. ໜຶ່ງມາເພິ່ນກະຮູ້ຈັກກັນວ່າຊັ້ນຊະ ມີຫຍັງກະເອີ້ນຫາກັນໄດ້ເນາະ. ແມ່ນ. ຄືຢູ່ພຸ້ນປຸບນີ້ກະສ່ຳໂຕຄົນດຽວອີກແລ້ວເນາະ. ແມ່ນລະ. ສ່ຳໂຕຄົນດຽວອີກແລ້ວ ຈັກຊິເພິ່ງໃຜແລ້ວ ພີ່ນ້ອງເອີຍ. ອັນນີ້ຄືທາງນ້ອງເພິ່ນຕັດສິນໃຈເອງ ພີ່ນ້ອງເອີຍເນາະ. ເຮົາກະຈັກຊິວ່າແນວໃດ ຖ້າວ່າເຮົາຖາມເພິ່ນ ເພິ່ນວ່າຢາກໄປຢູ່ທາງ ຈັ່ງໃດກໍຊິໄປຊື້ໃຫ້ເພິ່ນຢູ່ພຸ້ນ ມັນກໍຊິເປັນການແບບບັງຄັບກັນເນາະ. ແມ່ນ. ແບບວ່າເພິ່ນບໍ່ຢາກຢູ່ທາງນັ້ນ ພີ່ນ້ອງເອີຍເນາະ. ກະເຂົ້າໃຈເພິ່ນຢູ່ໂຕນີ້ເນາະ. ໂຕນີ້ເຖິງຈະໄດ້ໜ້ອຍກະບໍ່ເປັນຫຍັງ ພີ່ນ້ອງເອີຍ. ເພິ່ນບໍ່ໄດ້ກະເພິ່ນຕັດສິນໃຈທີ່ຈະຢູ່ນີ້ ແລ້ວກະຄວາມຊິນເຄີຍຢູ່ນີ້ເນາະ. ພີ່ນ້ອງເອີຍ ເພາະວ່າເພິ່ນຈະຄຸ້ນເຄີຍ ເພາະມັນໜຶ່ງມາເພິ່ນກະແບບວ່າເພິ່ນໄປນຳກັນນະ ມື້ນັ້ນກະ ເພິ່ນກະໄດ້ຮູ້ໄດ້ເຫັນແຫຼະວ່າມັນໃກ້ຫຼືໄກສ່ຳໃດ ແຕ່ວ່າໝູ່ບ້ານດຽວກັນຢູ່ເນາະ. ແມ່ນ. ບ້ານດຽວກັນຢູ່ ບ້ານໃຕ້ບ້ານເໜືອຢູ່ ແຕ່ວ່າມັນກະ 6 ກິໂລ ພີ່ນ້ອງເນາະ. FC ກະຄອມເມັນມາຫຼາຍຢູ່ວ່າ ບ່າວແສນເພິ່ນຢາກຢູ່ໝ່ອງນີ້ ເພິ່ນເລືອກໂຕນີ້ກະເລືອກໂຕນີ້ຫັ້ນແຫຼະໃຫ້ເພິ່ນວ່າຊັ້ນນາ. ທາງສາວບຸນເພິ່ນວ່າແນວໃດຊັ້ນເນາະ? ບໍ່ໄດ້ວ່າແນວໃດ. ບໍ່ໄດ້ວ່າແນວໃດບໍ່? ເພິ່ນບໍ່ໄດ້ວ່າບໍ່ວ່າ ເພິ່ນບໍ່ໄດ້ວ່າໃຫ້ໄປຢູ່ພຸ້ນຢູ່ຫຍັງບໍ່? ບໍ່ໄດ້ ແມ່ນບໍ່? ບໍ່ໄດ້ຖາມເຈົ້າບໍ່? ບໍ່ໄດ້ຖາມ. ເປັນຫຍັງຊະພີ່ນ້ອງເນາະ ກໍຕາມໃຈຜູ້ຢູ່ຫັ້ນແຫຼະເນາະ. ຄືຖ້າວ່າເງິນເຮົາພໍ ເຮົາກໍຈັ່ງລວບລວມກັນຊື້ເນາະ. ຈັ່ງໃດເພິ່ນກໍຢືນຢັນຄຳເກົ່າພີ່ນ້ອງເອີຍ. ຄັນວ່າເຮົາຊິໃຫ້ເພິ່ນໄປກໍຈັກໜ້ອຍຊິວ່າບັງຄັບເພິ່ນຫັ້ນນະ. ກະເພິ່ນມັກຢູ່ທີ່ໂຕນີ້ເນາະ. ຄັນຄືໂຕນີ້ນະໂອເຄແມ່ນບໍ່? ແມ່ນ. ຕາມທີ່ວ່າ ເພາະມັນກະອອກຈາກນີ້ປຸບກະ ຢູ່ໃນຂອບເຂດນີ້ໂລດນະ ວ່າແລ້ວກະເນາະ. ແມ່ນ ໝ່ອງເຮົາຄຸ້ນເຄີຍແມ່ນບໍ່ແຫຼະເນາະ. ແມ່ນ ສະຖານທີ່ເຮົາຄຸ້ນເຄີຍ ກະບໍ່ຕິບໍ່ວ່າເພິ່ນ ພີ່ນ້ອງເອີຍເນາະ. ໂດຍ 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 ຄືທາງຜູ້ໃຫຍ່ເພິ່ນກະບອກບ່າວແສນຢູ່ ພີ່ນ້ອງ ແນະນຳບ່າວແສນຢູ່ວ່າ ບ່າວແສນຄືບໍ່ໄປຊື້ທີ່ໂຕ 30 ຄູນ 30 ໂຕນັ້ນໃຫ້ເພິ່ນ ອັນນະ. ອັນນີ້ຄືທາງຄຳແນະນຳຈາກຜູ້ໃຫຍ່ເນາະ. ໃນເມື່ອວ່າເພິ່ນບໍ່ໂອເຄ ກະເຮົາກະບໍ່ບັງຄັບກັນຫັ້ນນະ. ຄັນວ່າສົມມຸດວ່າເຮົາບໍ່ຢາກໄປຢູ່ ບັດແມ່ນຢູ່ວ່າເງິນເຮົາຊື້ໃຫ້ເພິ່ນ ພີ່ນ້ອງເນາະ ແຕ່ວ່າເພິ່ນບໍ່ໄປເດ້ໃສ. ມັນບໍ່ແມ່ນ ອັນຄືວ່າເພິ່ນມີຄອບຄົວບໍ່ ນັ້ນນີ້ບໍ່ເນາະ ຍັງວ່າອີກແບບໜຶ່ງເນາະ. ແມ່ນ ອັນນີ້ບັດຢູ່ໂຕຄົນດຽວຊ້ຳ ມີຄອບຄົວບໍ່ ມີລູກມີເມຍບໍ່ ໄປຢູ່ນຳກັນກະຍັງວ່າມີຜູ້ເວົ້າຜູ້ປາກແດ່. ອັນນີ້ກະໄຄແດ່ ກະຢູ່ນີ້ກະບໍ່ໄດ້ມີຜູ້ເວົ້າຜູ້ປາກດອກ ແຕ່ວ່າເອົາງ່າຍໆ ກະຄືເພິ່ນຮູ້ຢູ່ເຂດນີ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ເພິ່ນດຶງຄົນແຖວນີ້ວ່າຊັ້ນຊະ. ແມ່ນ ສົມມຸດວ່າຄືເຮົານີ້ ເຮົາດຶງຄົນຢູ່ໃນບ້ານນີ້ ເຮົາໄປບ້ານອື່ນປຶບ ເຮົາກໍຕ້ອງໄດ້ທຳຄວາມເຂົ້າໃຈກັນກັບຄົນໃໝ່ອີກເນາະ. ແມ່ນ ບາງເທື່ອຄົນບໍ່ຮູ້ຈັກເຮົາ ອາດຈະມອງວ່າເຮົາວ່າເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ ແມ່ນບໍ່ລະນ້ອງເນາະ? ແມ່ນໆ ຄືແຖວນີ້ບັດເພິ່ນຮູ້ເບິດເດ້ ວ່າເຮົາເປັນແບບໃດແບບໃດ ເພິ່ນກໍຮູ້ເບິດເດ້. ມີຫຍັງກະ ຄັນເຮົາມີແນວຂາຍ ເຮົາກໍໄປຂາຍເນາະ. ແມ່ນ ແບບວ່າເຮົາຊື້ທີ່ດິນໃຫ້ໄວ້ໃຫ້ເພິ່ນນະ ພໍໄດ້ແບບວ່າເພິ່ນບໍ່ໄດ້ລ່ອນໄປທາງອື່ນທາງໄກຊີ້ນະ ພີ່ນ້ອງເອີຍເນາະ. ພໍວ່າມີຢູ່ທີ່ ມີທີ່ຂອງຕົວເອງ ແລ້ວກະຄ່ຳມືດມາແລ້ວກະ ຄັນຄືວ່າໄປຫາຢູ່ຫາກິນ ຄ່ຳມືດມາແລ້ວກະມາຢູ່ເຮືອນເຈົ້າຂອງຊີ້ນະ. ແມ່ນ ພໍແບບວ່າບໍ່ໄປເລ່ຮ່ອນໄປທາງອື່ນ ເຮົາມີທີ່ມີທາງເຮົາເອງກະ ມັນກະສະດວກສະບາຍອີກແບບໜຶ່ງ. ເລື່ອງເຮືອນເລື່ອງຊານກະເຮັດພໍໄດ້ຢູ່ໄດ້ເຊົາວ່າຊັ້ນຊະ ຄັນຄືວ່າມີງົບມີຫຍັງເຂົ້າມາໃນຕໍ່ໄປເນາະ. ຄືເລື່ອງໄຟຟືນໄຟຟ້ານີ້ກະບໍ່ເປັນຫຍັງເນາະ. ສົມມຸດວ່າເຈົ້າໄປຢູ່ຫັ້ນ ເຈົ້າເລືອກໂຕນີ້ ມັນບໍ່ໄດ້ມີໄຟຟ້າໃຊ້ເດ້ ເຈົ້າຊິວ່າຈັ່ງໃດ? ມັນກະບໍ່ເປັນຫຍັງບໍ່ ຫຼືວ່າແນວໃດ? ກະບໍ່ໄດ້ເປັນຫຍັງເລີຍ. ເພາະແຕ່ວ່າມີໄຟໂຊລານີ້ກະໂອເຄແລ້ວເນາະ. ແມ່ນ ເພາະວ່າອີ່ຫຍັງກະບໍ່ໄດ້ມີແລ້ວວ່າຕອນນີ້. ໂທລະສັບໂທຫຍັງກະບໍ່ມີເນາະ. ບໍ່ມີ. ຫຼິ້ນເປັນຢູ່ບໍ່ໂທລະສັບ? ກະເປັນຢູ່ ແຕ່ວ່າ ເຄີຍມີບໍ່ ໂທລະສັບແບບນີ້ນະ ແບບຄືບ່າວຖ່າຍຄລິບຖ່າຍຫຍັງນີ້ ເຄີຍມີຢູ່ບໍ່? ເຄີຍຫຼິ້ນບໍ່? ໂທລະສັບກະລຸ້ນທຳມະດາ ແບບກົດປຸ່ມນະບໍ່? ຫຼືວ່າແບບທຳສຳຜັດຄືກັນ? ແມ່ນ ສຳຜັດຄືກັນ ແຕ່ວ່າລຸ້ນທຳມະດາ. ແມ່ນ ບໍ່ແມ່ນລຸ້ນລາຄາແພງຊີ້ບໍ່? ແມ່ນ ເຄີຍຫຼິ້ນ ເຄີຍມີແມ່ນບໍ່? ແມ່ນ ຕອນນີ້ໄປໃສຊະຕອນນີ້? ກະຖິ້ມໝົດແລ້ວ. ຖິ້ມໝົດແລ້ວ. ມັນເປັນຈັ່ງໃດ? ມັນແບັດບໍ່ມີ ແບັດເສື່ອມບໍ່? ໂອ້ຍ ພີ່ນ້ອງເອີຍເນາະ ຍຸງ ໂພດວ່າຍຸງ. ມື້ນີ້ກໍຕົ້ມໂຈກກິນຄືເກົ່າມື້ນີ້ເນາະ. ແມ່ນ ຕົ້ມໂຈກແລ້ວກໍໃສ່ໄຂ່ນຳນ້ອງເອີຍ ມັນຈັ່ງແຊບເດີ. ວິຕາມິນເດ້ຫາ ຕົ້ມໂຈກແລ້ວກໍຕົ້ມໄຂ່ໃສ່ນຳນີ້ ໂອ້ຍ ຄັກປານຫຍັງແລ້ວ. ແຊບເດ້ ກິນມື້ລະໜ່ວຍສອງໜ່ວຍແຮ່ງດີ. ເຈົ້າກິນໄດ້ ຍັງຫຼາຍໜ່ວຍເຕີບຢູ່ບໍ່? ຍັງ 10 ໜ່ວຍ. 10 ໜ່ວຍ. ແມ່ນ ຖືວ່າປະຢັດດີໆໄດ໋ນີ້ເນາະ. ໃຫ້ເຮົາເບິດຕັ້ງແຕ່ສອງມື້ພຸ້ນແລ້ວ. ແຕ່ນັ້ນເບິດຢູ່ຂ້ອຍ. ເພິ່ນ ເອົາ ກໍບໍ່ໄດ້ມີຜູ້ໃດມາແຈ້ງງົບສົມທົບຕໍ່ອີກເນາະນີ້. ຍັງ ຍັງ. ກໍຍັງຢູ່ ຍັງຄົງທີ່ພີ່ນ້ອງເອີຍເນາະ ຍັງຄົງທີ່ຢູ່ທີ່ 44,000 ຄືເກົ່າເນາະ. ແມ່ນ. ເອົາ ອົດເອົາແຫຼະນ້ອງເອີຍເນາະ. ມີແຕ່ວ່າພະຍາຍາມຈື່ຊື່ຄົນທີ່ມາຫາເຈົ້ານະໄດ້ເດີ. ພະຍາຍາມສຸດໆໂຕນີ້ນະ. ພະຍາຍາມຝຶກໃຫ້ເຮົາຈື່ເລື້ອຍໆ ເລື້ອຍໆນະ. ຄືຜູ້ນີ້ກະບ່າວສາລີນີ້ ຈື່ເພິ່ນໄວ້ເດີນີ້ ຜູ້ໃຫຍ່ໆ ໜວດໆນີ້ ຫູເລໆເນາະ ຫູເລໆ ບ່າວສາລີ. ຄືນີ້ເດ້ ໃຜ ຂ້ອຍເວົ້າຢູ່ນີ້ ກໍຈຳບໍ່ໄດ້ແຫຼະ ຈຳຊື່ບໍ່ໄດ້. ວ່າ ຂ້ອຍກໍຍັງຈຳຊື່ບໍ່ໄດ້ຢູ່ ຄຸຍກັນຢູ່ບ່ອງໆ ຍັງຈຳຊື່ບໍ່ໄດ້ ວ່າໄດ້ກັນເນາະ. ບ່າວແສນ ຈື່ຊື່ຂ້ອຍໄວ້ເດີ ບ່າວແສນ ຜູ້ນີ້ເດີ ຈອກ ໆ ບ່າວແສນ ຍາວປານຈອກ. ໃຫ້ຈື່ຊື່ຂ້ອຍໄວ້ ບ່າວແສນ. ລອງເວົ້າຢູ່ ບ່າວແສນນີ້ ບ່າວແສນ. ລອງຈື່ຊື່ໄວ້ ບ່າວແສນ. ນີ້ວ່າຈັ່ງຊັ້ນ ກີ້ນີ້ເວົ້າຢູ່ໃດກີ້ນີ້ ຊື່ເພິ່ນ? ຈື່ບໍ່ໄດ້ແລ້ວບໍ່? ຈື່ບໍ່ໄດ້. ເອົາແລ້ວ ຍັງບໍ່ 5 ນາທີຢູ່. ແຕ່ຕ້ອງ 5 ນາທີ ຈື່ບໍ່ໄດ້ເລີຍ. ບໍ່ໄດ້ພໍ 2 ນາທີແລ້ວ. ບ່າວສາລີ ລາວເວົ້າຢູ່ ເວົ້າຫຍັງ ເວົ້າຫຍັງນີ້? ບ່າວສາລີ. ເອີ ບ່າວສາລີ ຈື່ໄວ້ເດີ. ຂ້ອຍເດ້? ໂອ້ ບໍ່ໄດ້ຄ່ອຍຈື່. ເອົາ ມັນຈະໄດ້ວ່າຈື່ຜູ້ໃດຜູ້ໜຶ່ງຫຍັງເນາະ. ເຮັດຈັ່ງໃດຄືບໍ່ຈື່ວະ? ຈື່ຜູ້ໜຶ່ງລະລືມຜູ້ນັ້ນນະ ຫັ້ນນະ ແບບຄືບອກຜູ້ນີ້ລືມຜູ້ນີ້ຫັ້ນນະ. ຂ້ອຍກໍງົງຄືກັນເລີຍ. ຄ່ອຍຝຶກເອົາເດີ ຄ່ອຍຝຶກ ຄ່ອຍຈື່ເອົາ. ຜູ້ໃດເຂົ້າມາຫາກໍຊິໄດ້ຮູ້ເນາະ. ຜູ້ໃດຊ່ອຍແດ່. ພະຍາຍາມຈື່ໄວ້ຫັ້ນແຫຼະ ໃຫ້ວ່າເນາະ ໃຫ້ຜູ້ໃຫຍ່ເພິ່ນດີໃຈ. ຈື່ຊື່ນັ້ນນີ້ກະ ພີ່ນ້ອງເອີຍເນາະ ເພິ່ນກະບໍ່ໄດ້ຢາກໄດ້ຫຍັງດອກ ແທນວ່າ ຈື່ຊື່ເພິ່ນເນາະ ໄປໄດ້ຜູ້ໃດມາບອກມາແຈ້ງນັ້ນນີ້ກະເດີ. ແມ່ນ. ເອົາ ພີ່ນ້ອງເນາະ ຈັ່ງໃດກະບໍ່ຖືສາກັນ ພີ່ນ້ອງເອີຍເນາະ ເຮົາກະຮູ້ປະຫວັດເພິ່ນຢູ່ຫັ້ນນະ ມັນເປັນມາຈັ່ງໃດກະບໍ່ຕິບໍ່ວ່າກັນໂຕນີ້ເນາະ. ເຮົາກະພະຍາຍາມຢາກຊ່ອຍເພິ່ນ ເຮົາກະພະຍາຍາມບອກສອນເພິ່ນໃຫ້ເພິ່ນຈຳຊື່ໄດ້ຫັ້ນແຫຼະ ຫຍັງອັນນັ້ນກະເນາະ. ກໍຖືວ່າຊ່ວງນີ້ກະມີຄົນມາປາກມາເວົ້ານຳ ກະຖືວ່າໂອເຄແລ້ວເນາະ. ແມ່ນ. ແຕ່ກ່ອນນີ້ໄປຢູ່ຜູ້ດຽວໂລດໆເລີຍ. ແມ່ນ. ໄປຫາ ໄປອັນຂາຍເຄື່ອງຂາຍຂອງ ເຂົາເຈົ້າກໍເວົ້າກັບແອ້ນຳຢູ່ບໍ່? ກໍຟ້າວຂາຍແລ້ວຟ້າວຍ່າງກັບ. ຂາຍຟ້າວຂາຍຟ້າວກັບເລີຍ. ແມ່ນ. ບໍ່ຄ່ອຍເວົ້າຄ່ອຍລົມກັນເນາະ. ແມ່ນ. ເປັນຄົນທີ່ບໍ່ຄ່ອຍປາກປານໃດຈັກເນາະ ກໍເລີຍ ເຮົາກໍເລີຍແບບວ່າບໍ່ຄ່ອຍມີອັນນັ້ນຫຼາຍ ບໍ່ຄ່ອຍແບບຈົດຈຳອີ່ຫຍັງເລີຍຫັ້ນນະ. ໄປຊະເດີນ້ອງເດີ ມື້ໃໝ່ ມື້ໜ້າ ມື້ໃນ ອັນ ກະບ່າວກໍຊິເບິ່ງກ່ອນຫັ້ນແຫຼະ ອັນໃດທີ່ວ່າມັນຍັງຂາດ ມັນທີ່ວ່າອັນນີ້ກໍຍັງມີພໍໄດ້ຢູ່ໄດ້ກິນຢູ່ ມີຫຍັງກໍເນາະ. ໂອເຄ. ຄັນຊິຊື້ຫຍັງມາຫັ້ນມານີ້ມາຫຼາຍກໍຢ້ານເຈົ້າກິນບໍ່ກິນຫັ້ນນະ ກໍບໍ່ໄດ້ຊື້ຫຍັງມາ ມື້ນີ້ກໍມີແຕ່ເບິ່ງໄປກ່ອນຫັ້ນແຫຼະເດີ. ເອົາ ຜົມເຈົ້າຄືສັ້ນໆລົງກວ່າເກົ່າເລີຍນີ້ ຕັດບໍ່ນີ້? ຫຶ ຫຼືວ່າມ້ວນຂຶ້ນບໍ່? ເອົາຢາງມັດ. ເອົາຢາງມັດໄວ້ບໍ່? ແມ່ນ. ນຶກວ່າຕັດຜົມແລ້ວນະ. ມື້ໃດຈະໄປປ່ຽນໂສມນະ? ມື້ໃດ? ຟັງເບິ່ງວັນສຸກ. ວັນສຸກ. ວັນສຸກ. ແມ່ນ. ໂອ້ ເອົາໄປວັນຈ້ຳເສີຍໆ. ມື້ນີ້ວັນຫຍັງເຈົ້າວ່າສິງ? ມື້ນີ້ນະວັນພຸດ. ແມ່ນບໍ່? ແມ່ນ ແມ່ນ. ຮະ? ແມ່ນ. ວັນລະຈຳໄດ້ເນາະ. ມື້ນີ້ວັນພະຫັດ. ມື້ຮື ເອີຍ ມື້ນີ້ວັນອັງຄານຕິ ແມ່ນບໍ່? ຮະ? ອັງຄານມື້ນີ້. ແມ່ນບໍ່? ເອີ. ໃຜ? ເດ້ ຖືວ່າວັນພຸດ ວັນພຸດກັບວັນພຸດ. ໂອ້ຍ ໄປເນາະ ກັບວັນພຸດເປັນຄົນລາວແລ້ວ. ວັນພຸດ. ແລ້ວກໍວ່າວັນພຸດຢູ່ເນາະ. ພຸດ ພະຫັດ ສຸກ ມື້ອື່ນມື້ຮືເນາະ. ແມ່ນໆໆ ພີ່ນ້ອງເອີຍ ເອົາ ລໍລຸ້ນນຳກັນ. ໂດຍ ໂດຍ ໂດຍ. ຝົນຕົກແຮງບໍ່ມື້ຄືນນີ້ ວ່າຊິ? ບໍ່ໄດ້ຕົກບໍ່? ບໍ່ໄດ້ຕົກບໍ່? ແມ່ນ. ອັນນີ້ຄືເອົາລົງຄັກແທ້ຊະ ອັນນີ້ມັນເປັນຈັ່ງໃດນີ້ ບໍ່ຮ້ອນບໍ່? ລະວ່າກາງຄືນນອນລະເອົາລົງລະວ່າ. ມັນຈັ່ງບໍ່ເປັນເກີນໄປ ບັງໆໄວ້ໜ້ອຍໜຶ່ງເນາະ. ບໍ່ໄດ້ຢ້ານນະວ່ານອນຢູ່ນີ້ ບໍ່ໄດ້ຄິດຢ້ານບໍ່? ບໍ່ໄດ້ຄິດຢ້ານເລີຍ. ບໍ່ໄດ້ຄິດຢ້ານເລີຍເນາະ. ຊື່ໆຢູ່ບໍ່? ຢ່າລືມກາງມຸ້ງນຳເດີ ນອນກາງຄ່ຳກາງຄືນ ມັນຈັ່ງ ຍຸງຈັ່ງບໍ່ກິນເຮົາ ບໍ່ແມ່ນຫຍັງດອກ. ໄຟກໍຮຸ່ງຢູ່ລະວ່າ ໄຟ ຮຸ່ງຢູ່. ຮຸ່ງຢູ່ເນາະ. ເອົາ ຈັ່ງໃດກໍໂອເຄເດີນ້ອງເດີ. ພຸ້ນແຫຼະ ດຽວທາງບ່າວຊິມາອີກໃໝ່ມື້ອື່ນເດີ ຖ້າວ່າມີງົບພໍກໍຊິໄດ້ມາແຈ້ງໃໝ່ອີກເດີ. ເອົາ ອົດທົນໄປກ່ອນຫັ້ນແຫຼະ ຢູ່ນີ້ໄປກ່ອນ ຈະໄດ້ວ່າຈັ່ງເຮັດໃຫ້ດີໆກ່ອນນະ ນີ້ນະ ເພາະວ່າເຮົາບໍ່ຮູ້ວ່າຊິໄດ້ຍ້າຍໄປມື້ໃດຫັ້ນນະ. ໂດຍ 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 ເອົາ ຢູ່ດີມີແຮງເດີນ້ອງເດີ ໂຊກດີເດີ ສະບາຍດີ. ອາບນ້ຳອາບໃນຢູ່ບໍ່ມື້ນີ້? ອາບຕອນເຊົ້າ. ອາບຕອນເຊົ້າບໍ່? ໂອ້ ໂດຍ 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 ໝໍ້ພົດແລ້ວບໍ່ນີ້ເນາະ? ໂອ້ ພົດເດືອດແທ້ນີ້ເນາະ. ເອົາໄຂ່ມາໃສ່ໄດ້ເດ້ນີ້ເນາະ. ຈະຕົ້ມໃຫ້ໄດ້ບໍ່? ໂດຍ ໂດຍ ເອົາ ໂອເຄ ຖ້າວ່າງົບພໍມື້ໃດກໍຊິໄດ້ມາບອກມາແຈ້ງໃໝ່ເດີ. ອົດທົນໄປກ່ອນ ອົດທົນໄປກ່ອນ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຊິໄດ້ຂໍຕົວໄປກ່ອນ ພີ່ນ້ອງເອີຍ. ຜິດພາດປະການໃດກໍຂໍໂທດຂໍອະໄພເດີເນາະ ພີ່ນ້ອງເນາະ. ຈັ່ງໃດເພິ່ນກໍຍັງຢືນຢັນຄຳເກົ່າພີ່ນ້ອງເອີຍ ເລື່ອງທີ່ເລື່ອງທາງ ເພິ່ນວ່າບໍ່ໄປວ່າຊັ້ນພີ່ນ້ອງເອີຍເນາະ ມັນໄກວ່າຊັ້ນພີ່ນ້ອງເອີຍເນາະ ກະເຂົ້າໃຈເພິ່ນຢູ່ດອກພີ່ນ້ອງເອີຍ. ບາງເທື່ອເພິ່ນໄປຢູ່ພຸ້ນ ບັດເພິ່ນຄຸ້ນເຄີຍກັບໝ່ອງຄ້າຂາຍຢູ່ພີ້ ບັດກະຈັກຊິວ່າແນວໃດນະ ເພິ່ນບໍ່ມີການໄປການມາຂອງເພິ່ນ ກະບໍ່ຊິໄດ້ຍ່າງ ມັນກະບໍ່ ຍ່າງນີ້ບໍ່ໄດ້ງ່າຍໆເດ້ພີ່ນ້ອງ ຍ່າງນີ້ເນາະ. ຄືສົມມຸດຢູ່ພີ້ວ່າຫາຢູ່ຫາກິນໄດ້ ບັດໄປຫາເລາະຂາຍຢູ່ໃນບ້ານນີ້ ຄົນກໍຊື້ໂລດຊີ້ນະ ຄືຢູ່ພຸ້ນບັດຈັກຊິຂາຍໃຫ້ໃຜ ບໍ່ມີໃຜຮູ້ເພິ່ນ ບາດນີ້ຊິຂາຍໄປໂລດ ບໍ່ມີຄົນຊື້ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາເນາະ ບໍ່ວ່າກັນພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນແລ້ວ ສະບາຍດີເດີພີ່ນ້ອງເດີ.